າຢູ່ຫາກິນຄືເກົ່າມື້ນີ້ພີ່ນ້ອງເອີຍ. ບໍ່ຫາກໍບໍ່ໄດ້ກິນ ຄືເພິ່ນວ່າຫັ້ນນະ. ເດືອນກໍແຈ້ງເຕັມທີ່ 11 12 ຄ່ຳ 11 ຄ່ຳ ເລາະຢາມແຮ້ວໜູຄືເກົ່າ. ໃສ່ປັກບ່ວງໄວ້ 30 ປາຍຫຼັງ ປັກບໍ່ຫຼາຍມື້ນີ້ ຝົນກະຕົກແດ່ ບໍ່ມີເວລາໄປໄກ. ຢາມມາໄດ້ຫຼາຍເຕີບລະ ບໍ່ທັນມີໂຕ. ຢາມແຮ້ວມາປະມານ 30 ປາຍຫຼັງ ຍັງຢູ່ປະມານຫ້າຫົກຫຼັງ. ໂຕເກົ່າແດ່ ໂຕໃໝ່ແດ່. ມື້ນີ້ປັກ 35 ໂຕເກົ່າຫັ້ນກໍບໍ່ໄດ້ກູ້ດອກ ເພາະວ່າມັນບໍ່ຄ່ອຍລັ່ນ. ມາເບິ່ງ ຫຼັງນີ້ທ່ຽວດີເດ້ ຕອນມາຕຳ ໃສ່ໄວ້ຢູ່ນີ້ທາງມັນ. ຄືບໍ່ເຫັນຫຼັກບາດນີ້ ໄປໃສລະ? ດຶງໄປທາງໃດເດ້ບາດນີ້? ຖືກລະ ດຽວຫາໄປກ່ອນ. ມັນບໍ່ຕີງໃນກາງຄືນ ມັນບໍ່ຄ່ອຍຕີງຄືຕອນເຊົ້າ ຕອນເຊົ້າມັນໄປທາງໃດ? ຫຍ້າກໍຮົກ. ໂອ້ ຢູ່ບໍ່ເດ້? ຢູ່ນີ້ ມັນຕ້ອງລົງມາແຖວນີ້. ເປັນຮ່ອງໆ. ເອົາເລີຍ ໂດນແລ້ວ ໂດນແລ້ວ. ເຫັນບໍ່? ດິນຂະຫຍອກຂະຫຍອກ. ຖ່າຍໃຫ້ເບິ່ງໂຕໜູ. ມາແລ້ວມື້ນີ້ ມີແຕ້ມອີກແລ້ວ. ດຽວປົດກ່ອນ.